ມາຕໍ່ EP 3 ກັນ. ອັນນີ້ກະເຂົ້າມາໃນເມືອງມັນເນາະ ແລ້ວກະໄປເຊບມິຕິກ່ອນ. ຕອນນີ້ເຊບມິຕິໃນເມືອງ ບໍ່ແນ່ໃຈວ່າເຊບແລ້ວລະບໍ່. ໄປລຸຍກັນຕໍ່ພາລະກິດເຮົາ. ເມືອງຂອງມັນນີ້ກໍງາມຢູ່ເດ້ ຫາກປ່າຮົກໂພດ. ໂອເຄ ໄປທາງຂວາຢ່າງດຽວເນາະ. ຂ້າມຂົວມາ ແລ້ວກໍຈະມາເຈີຕົ້ນໄມ້ຍັກນີ້ເນາະ. ບັກອັນນີ້ມີເລເວລ 180 ນີ້ ມາໄດ້ເສີຍເມືອງນີ້ 180 ກໍມາໄດ້ເນາະເມືອງນີ້. ນີ້ເນາະ ອັນນີ້ກໍຈະມິຕິ ເຊບມິຕິໄວ້ກ່ອນ. ໂອເຄ ມາຖາມບັກອັນນີ້ ຄູຍາວນີ້ເນາະ ມັນຈະໃຫ້ໝາກຖົ່ວມາ. ໄດ້ມາເຮົາກໍມາກົດບ່ອນຫຼາຍໆນີ້ເນາະ ຕີມັນ. ບາດນີ້ຕີເອົາໄມ້ແຫ້ງ ມັນຈະມີໄມ້ແຫ້ງຢູ່ນີ້ ຕີຈົນກວ່າຈະຕົກພຸ້ນລະເນາະ. ບາງທີຕີໂຕໜຶ່ງສອງໂຕມັນກໍຕົກ ບາງທີຕີເປັນ 20 30 ໂຕມັນກໍບໍ່ຕົກເດ້. ໂຕທີສາມ ຕີໂຕທີສາມ ແລ້ວກໍໄປໂຕທີສີ່ຕໍ່ເນາະ. ອັນນີ້ໂຕທີສີ່ ໂຕທີຫ້າ ໂຫດຢູ່ໃດ໋ໂຕນີ້ ເລເວລ 205 ພຸ້ນເນາະ. ຕົກຮຽບຮ້ອຍ ເປັນໄມ້ຫຍັງບໍ່ລະຈັກຢ່າງ. ຖາມ ໄດ້ EXP ປະມານລ້ານໜຶ່ງເນາະ ໂຕນີ້ກໍລ້ານເອັດ. ໂອເຄ ບາດນີ້ມັນຊີ້ໃຫ້ໄປຂຶ້ນເທິງພຸ້ນເນາະ ໄປຕາມລູກສອນມັນບອກຫັ້ນລະ. ຂ້າມຂົວກັບຄືນ ຍ່າງຂຶ້ນເທິງພຸ້ນບາດນີ້. ມາເຈີໝາໄວຮ້າຍອີກເດ້ນີ້ ເປັນໝາຄົນລະສາຍພັນກັບໂຕທີ່ຢູ່ທາງໜ້າເນາະ. ໂຕນີ້ສາຍພັນນີ້ໂຫດກວ່າ ນີ້ນະ ໝາໄວຮ້າຍ ເປັນມູນວອບນະ ໂຕນີ້ເລເວລ 207. ໂຕຢູ່ປາກເມືອງທຳອິດຫັ້ນເລເວລ 200 ໂຕນີ້ໂຫດກວ່າ ກັດອອກກໍ 300 ພຸ້ນ ໂຕນີ້. ໝີກໍຄືດຽວນະ 400 300 ແຮງເຕີບໂຕນີ້ ດາເມດມັນສົມຄວນຢູ່ ແຕ່ກໍຍັງບໍ່ເທົ່າອາບອມນະ ຕີອາບອມຍາກກວ່າ ອາບອມ ຫຼືວ່າພວກແມນຕິຄາບ ພວກນັ້ນເລເວລນ້ອຍກວ່າ ແຕ່ວ່າໂຫດກວ່າ. ບ່ອນນີ້ກໍຈະເປັນພວກແບ້ ເລເວລ 220 ປາຍພຸ້ນນະ ໂຕນີ້ໂຫດເດ້ ແຕ່ວ່າມັນບໍ່ມີພາລະກິດນະບ່ອນນີ້ ລົງໄປທາງລຸ່ມເລີຍ. ພາລະກິດເປີດເມືອງ ໜ້າຈະເປັນພາລະກິດລາຍວັນຕິ ຖ້າແມ່ນພວກແບ້ນີ້. ຍ່າງຕໍ່ເລື້ອຍໆ ສະປີດໜ້ອຍໜຶ່ງນະ ດຽວຄລິບມັນຈະຍາວເກີນໄປ. ລົງມາລຸ່ມນະ ເຄຍໄປເລີຍເນາະ ບໍ່ຢາກໃຫ້ມັນລຸມຫຼາຍ ມັນລຸມຫຼາຍກໍບໍ່ໄຫວເດ້ ເສີມເລືອດຕະຫຼອດ. ໂອເຄ ປ້ຳ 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 ຕາຍເນາະ. ມານີ້ກໍເຊບມິຕິ ຖ້າຈັກໜ້ອຍນະ ພໍດີບັກອັນນັ້ນເຮັດ ກໍເລີຍຂ້າມໄປບໍ່ໄດ້ ມັນເຮັດແລ້ວ ແລ້ວເຮົາກໍຂ້າມມາ. ພາລະກິດໂຕນີ້ເຮົາຕ້ອງປ້ອງກັນບັກອັນນີ້ໄວ້ ປ້ອງກັນມັນຈາກຜີໄວ້ ແບບບໍ່ໃຫ້ຜີມາຕີມັນໄດ້ຫັ້ນນະ ໃຫ້ມັນຢູ່ນອກວົງເນາະ ຈົນກວ່າມັນຈະເຮັດສະກິວຫຍັງແລ້ວແຫຼະ ມັນອ່ານວິຊາມັນຢູ່ເນາະ. ເຮົາກໍຕ້ອງປ້ອງກັນມັນໄວ້ ບໍ່ໃຫ້ມັນມາເຂົ້າວົງ ບໍ່ໃຫ້ມັນມາກັດບັກອັນນີ້ ເພາະວ່າມັນລາຍເວດມົນ ຜີມັນຈະອອກມາເລື້ອຍໆເດ້. ນີ້ ຖ້າພາລະກິດສຳເລັດ ໃຫ້ມັນອ່ານລາຍເວດມົນຈົນຈົບເນາະ ມັນກໍລາຍຢູ່ນີ້ນະ. ດົນເຕີບຢູ່ເດ້ພາລະກິດບ່ອນນີ້ ເພາະວ່າຜີມັນກໍນານເກີດເດ້ ເຮົາກໍເລີຍວິວໄວໆໜ້ອຍໜຶ່ງ. ຖ້າຜີມາກັດມັນນີ້ພາລະກິດເຟວເດ້. ມາອີກລະ ໜ້າຈະອີກໂຕໜຶ່ງເນາະ ລໍຖ້າຈັກໜ້ອຍ. ໂອເຄ ໄດ້ຊ້ຳ. ເລາະເບິ່ງແຜນທີ່ຈັກໜ້ອຍ ເປີດແຜນທີ່. ອັນນີ້ເປັນເກາະກາງເດ້. ໂອເຄ ຖາມມັນ ຮຽບຮ້ອຍນະ ພາລະກິດ ໄປຕໍ່ພາລະກິດຕໍ່ໄປ. ພາລະກິດຕໍ່ໄປ ເຮົາຕ້ອງລົງໄປທາງລຸ່ມເນາະ ໄປຫາໂຕຕົ້ນໄມ້. ບາດນີ້ເປັນພວກຫູຍາວມີເຂົານະ ບາດນີ້ ເຈີພວກຕົ້ນໄມ້ນີ້ອີກເນາະ.